ມື້ນີ້ອອກມາຫຼິ້ນ. ອອກມາຫຼິ້ນ ອອກມາຊອກຢູ່ຊອກກິນເຂົາເຈົ້າ. ເປັນແບບເມືອງລາວບໍ່? ໄປໂລດ ເຂົ້າປະຕູໃຫຍ່. ອັນນີ້ ບ່ອນນີ້ຄົນມາຫຼາຍ ເຂົາເຈົ້າຮ້ອງ Heaven City. ມຶງບໍ່ມີຮອດບ່ອນຈອດລົດ. ອັນນີ້ເຂົາເຈົ້າມີລາຍການ. ໂອ້ ຮ້ານໄກ່ນັ້ນເປັນຕາແຊບ. ລອງຍ່າງໄປທາງ ໄປຊື່ພຸ້ນເລີຍດູ. ບໍ່ຮູ້ວ່າໄປເຂົ້າພຸ້ນໄດ້ບໍ່. ຢ້ານ ມັນຈະແມ່ນປະຕູ ຂ້ອຍພາເຈົ້າໄປປະຕູໂຕນີ້ ໄປປະຕູ ລອງໄປພຸ້ນເບິ່ງເດີຊັ້ນ. ອັນນີ້ແມ່ນທາງເຂົ້າແມ່ນ ຮະ ເຢຍ. ອັນນີ້ຮ້ານຍີ່ປຸ່ນ. And then you shoot me a message if you come. ຮະ? ທີ່ມາສານ ໃກ້ໆນີ້ລະ ຂ້ອຍຫາກບໍ່ຮູ້ວ່າມັນຢູ່. ໂອ້ ເຂົ້າທາງນີ້ກໍໄດ້. Thank you, thank you. ເຂົ້າມາໃນຮ້ານອາຫານ ໃນຮ້ານອາຫານນີ້ກໍແບບວ່າ ມັນເປັນຟູດຄອດນະ. ຟູດຄອດກໍໝາຍເຖິງວ່າ ມີຫຼາຍໆຮ້ານວ່າຊັ້ນຊະ ທີ່ວ່າເຂົາເຈົ້າເປີດຢູ່ໃນນີ້. ຜູ້ໃດຢາກກິນແນວໃດກໍເລືອກເອົາ ເລືອກຊື້ ເລືອກຮ້ານ ຊື້ເອົາວ່າຊັ້ນຊະ ຊື້ກິນເອົາ ຊື້ກິນແລ້ວກໍມານັ່ງຢູ່ໂຕະນີ້ ຫຼືວ່າອອກໄປນັ່ງຢູ່ນອກກໍແລ້ວແຕ່ໃຈຜູ້ໃດມັກເນາະ. ຮ້ານເຂົາເຈົ້ານີ້ມັນຊິແບບຢູ່ໃນອິນໂດວ່າຊັ້ນຊະ. ອາຫານຂອງເຂົາເຈົ້ານີ້ກໍມີແຕ່ ເຈົ້າຊິເຫັນແຕ່ຮູບ ເຈົ້າຊິເຫັນແຕ່ຮູບ ບໍ່ແມ່ນ ເຈົ້າຊິບໍ່ເຫັນອາຫານໂຕທີ່ວ່າເຂົາເຮັດແບບໃດເນາະ. ບໍ່ຄືຢູ່ເມືອງລາວເຮົາ ເມືອງລາວເຮົານີ້ ເຂົາປີ້ງຍ່າງກໍເຫັນເປັນປີ້ງຍ່າງ ອັນນີ້ກໍເຫັນແຕ່ຮູບຈັ່ງຊີ້ແຫຼະ. ແລ້ວເຂົາເຈົ້າຄ່ອຍໄປເຮັດໃຫ້ເຈົ້າ ເຈົ້າຢາກໄດ້ຫຍັງ ເຂົາເຈົ້າຄ່ອຍໄປເຮັດໃຫ້ ແລ້ວກໍເອົາມາກິນນີ້ແຫຼະ. ຂ້ອຍກໍກຳລັງໄປຊອກຫາຮ້ານ Sticky Mango ຢູ່. ຮ້ານ Sticky Mango ເຂົາເຈົ້າມີດີເຈ ເຂົາເຈົ້າເອົາດີເຈມາຮ້ອງ ມາເປີດເພງໃຫ້ຟັງ. ຜູ້ໃດຢາກຟັງກະຊື້ເຂົ້າຊື້ນ້ຳຢູ່ນີ້ ແລ້ວກະອອກໄປຟັງເພງຢູ່ນອກຫຼັງສວນພຸ້ນແຫຼະ. ມັນມີໂຊນໜຶ່ງທີ່ວ່າເຂົາເຈົ້າໃຫ້ຄົນອອກໄປ ນີ້ກໍເລີຍຊອກມາ ຊອກໄປຊອກມາກໍເຫັນແລ້ວເດ້. ກໍຮ້ານນີ້ ຮ້ານ Sticky Mango ເປັນຮ້ານຂອງຄົນລາວ ມາສະໜັບສະໜູນຊ່ວຍເຫຼືອຄົນລາວແດ່. ແຕ່ວ່າເຂົາເຈົ້າກໍວ່າ ສ່ວນຫຼາຍກໍອາຫານໄທ ເພາະວ່າຢູ່ນີ້ມັນຄົນນັ້ນ ມັນບໍ່ມີຄົນລາວຫຼາຍຫັ້ນນະພວກເຈົ້າ. ມັນມີແຕ່ຄົນນັ້ນ Spanish ຫຼືວ່າຕ່າງຊາດຫຼາຍ ແລ້ວເຂົາເຈົ້າຮູ້ຈັກອາຫານໄທຫຼາຍກວ່າອາຫານລາວ. ມັນກໍເລີຍ ອາຫານລາວກໍເລີຍບໍ່ໄດ້ຂາຍດີພໍເທົ່າໃດ. ຄັນແມ່ນຄົນລາວເຮົາບໍ່ມາຊ່ວຍເຫຼືອກັນ ມັນກໍບໍ່ຮູ້ເນາະ. ກໍຊິຮູ້ແຕ່ອາຫານໄທ. ເຂົາເຈົ້າ ກະເປີດມາໄດ້ດົນລະ. ອັນນັ້ນ ຮ້ານນັ້ນ ອາຫານເຂົາເຈົ້າກະແຊບຢູ່ເດ້ພວກເຈົ້າ. ອັນຕຳບັກຫຸ່ງກະແຊບ ນ້ຳປັ່ນແຮງແຊບ ນ້ຳປັ່ນເຂົາເຈົ້າປັ່ນໃສ່ເຂົ້ານະພວກເຈົ້າ. ຄືກັນກັບອັນເຂົ້າໜຽວມະມ່ວງ ແລ້ວເອົາມາປັ່ນຫັ້ນນະພວກເຈົ້າ. ເອົາມາປັ່ນແບບບໍ່ຕ້ອງມາຫຍ້ຳໃຫ້ມັນຍາກ ດູດກິນໂລດ. ອັນນີ້ກະອອກມາທາງນອກລະ ອັນໄປສັ່ງເອົານ້ຳເອົາຫຍັງ ແລ້ວກະອອກມາທາງນອກ ອັນທາງນອກທີ່ເຂົາເຈົ້າມີອັນເປີດອັນເປັນດີເຈໃຫ້ຄົນຫັ້ນເດ ກະຄົນເຂົາເຈົ້າອັນຊື້ແລ້ວເຂົາເຈົ້າກະອອກມານັ່ງກິນຢູ່ນອກ. ແລ້ວກະແລ້ວແຕ່ຜູ້ໃດມັກ ອັນຢາກເຮັດຫຍັງເຮັດຫຍັງກະມາເຮັດ. ຄ້າຍໆວ່າ getaway weekend ມານັ່ງກິນເຂົ້າ ອັນຟັງເພງ. ຟັງເພງກະມີແຕ່ເພງອາເມລິກາດອກລະ ມັນບໍ່ແມ່ນເພງລາວ ບໍ່ແມ່ນເພງລາວເພງໄທ ເພາະວ່າອັນນີ້ມັນເຂດຂອງອັນ ສ່ວນຫຼາຍມັນແມ່ນອາເມລິກາ ຫຼາຍສັນຊາດວ່າຊັ້ນຊະ ມັນບໍ່ແມ່ນເຂດເອເຊຍ. ອາຫານເຂົາເຈົ້າຂາຍກະຄ້າຍໆວ່າມີແຕ່ອາຫານໄທທີ່ວ່າຄົນຕ່າງຊາດເຂົາຮູ້ຫຼາຍວ່າຊັ້ນຊະ. ແຕ່ດຽວຈັກໜ້ອຍກະຄົນກະຊິຮູ້ອາຫານລາວ ລະເຮົາກະຄ່ອຍຊິໄດ້ຂາຍດີວ່າຊັ້ນຊະ ອາຫານລາວເຮົາເນາະ. ອັນຕອນນີ້ຄົນຍັງບໍ່ຮູ້ເທື່ອ. ອັນນີ້ກະພາກັນມາຊຸມແຊວ ມາສະໜັບສະໜູນຮ້ານລາວເຂົາເຈົ້າ. ອັນເຂົາເຈົ້າກະເປັນຜູ້ທີ່ວ່າ ອັນຈ້າງດີເຈມາເປີດເພງໃຫ້ພວກລູກຄ້າ ໃຫ້ພວກລູກຄ້າໄດ້ກິນເຂົ້າ ໄດ້ຟັງເພງມ່ວນໆ. ມີປະມານນີ້ແຫຼະພວກເຈົ້າ. ອັນເຂົາເຈົ້າຊິເຮັດທຸກໆ ບໍ່ແມ່ນທຸກໆວັນ ແບບວ່າບາງເທື່ອກະເດືອນໜຶ່ງເທື່ອໜຶ່ງ ເຂົາເຈົ້າຊິເຮັດວັນທິດປະມານ 12 ໂມງຫາ 6 ໂມງ. ມາກິນເຂົ້າ ມາກິນເຂົ້າສວຍ ຫຼືວ່າມາກິນເຂົ້າຄ່ຳກັນ. ອັນກະຟັງເພງ ຫຼືວ່າຊັອບປິງໄປ. ບາງຄົນ ບາງຮ້ານເຂົາເຈົ້າກະເອົາເຄື່ອງມາຂາຍຈັ່ງຊີ້ແຫຼະ. ຜູ້ໃດຢາກຊື້ກະຊື້. ເຄື່ອງເຂົາເຈົ້າກະບໍ່ໄດ້ແພງເດ້. ຄືຮ້ານນີ້ນີ້ ເຂົາເຈົ້າກະຂາຍມີແຕ່ເທົ່າໃດໜຶ່ງນະ ບໍ່ແພງນະ ບໍ່ແພງ. ອັນນັ້ນ 10 20 ດອນນີ້ລະ. ເຂົາເຈົ້າກະມາຂາຍເປັນຮ້ານນ້ອຍໆ. ມາສະໜັບສະໜູນເຂົາເຈົ້າແດ່ພວກເຈົ້າ. ອັນ ກັນມີແຕ່ນັ້ນ ລູກລາວຫຼານລາວນີ້ແຫຼະພວກເຈົ້າ. ອັນທີ່ຢາກ ອັນໂຄສະນາຂາຍ ອັນອາຫານລາວ ເຄື່ອງລາວ. ອັນຜູ້ໃດຢູ່ແຖວໃກ້ໆນີ້ກະ ອັນນັ້ນ ແຖວ Rancho Cucamonga ນີ້ນະ ແຖວ Fontana Ontario ແຖວ California Southern California ລອງ ມາລອງເດີພວກເຈົ້າ ມາລອງອັນ Sticky Mango ອັນນ້ຳປັ່ນເດີ ແຊບຫຼາຍເດີ. ອັນນັ້ນແປກ ແປກ ມັນກະ ພວກເຈົ້າຄິດວ່າກິນອັນເຂົ້າໜຽວມະມ່ວງເປັນຈັ່ງໃດ ມັນກະຊິຄ້າຍໆແບບນັ້ນແຫຼະ ແຕ່ມັນຫາກຊິເປັນນ້ຳ ແລ້ວມັນ ລົດຊາດມັນກະຊິແຊບຫອມດີ. ອັນນັ້ນ ຜູ້ໃດຢາກໄປເຕັ້ນລຳ ຢາກໄປຮ້ອງເພງ ບໍ່ຮ້ອງ ອັນເຂົາເຈົ້າມີແຜ່ນສຽງແລ້ວ ເຂົາເຈົ້າມີແຕ່ວ່າເຈົ້າຊິໄປຮ້ອງລິບຊິງ ແຕ່ຜູ້ໃດຢາກເຕັ້ນລຳກະເຕັ້ນລຳ. ອັນນີ້ກະສັງສັນກັນໜ້ອຍໜຶ່ງ. ນ້ອງມາເຫັນກັນ. ອັນນັ້ນ ຊົນແກ້ວກັນ. ອັນນີ້ກະເຫຼົ້າໝາກມ່ວງ. ຮ້ານ Sticky Mango ນີ້ ເຂົາເຈົ້າຊິເນັ້ນໃສ່ໝາກມ່ວງເບິດ ຂອງທຸກຢ່າງເຂົາເຈົ້າຊິເນັ້ນໃສ່ໝາກມ່ວງ. ອັນນັ້ນ ອັນນັ້ນກະແມ່ນອັນດີເຈຫຼານສາວ Aniston. ອັນໂຄສົກສຽງແຈ່ວ. ຈັ່ງຊີ້ແຫຼະພວກເຈົ້າ ຜູ້ໃດຢູ່ ບ້ານໃກ້ຄຽງ ມາສະໜັບສະໜູນເຂົາເຈົ້າໄດ້ເດີ Sticky Mango ຮ້ານ Sticky Mango ມາອຸດໜູນເຂົາເຈົ້າເດີ ໃນອາຫານກໍສັ່ງກັນມາກິນ ກໍບໍ່ໄດ້ແພງ ກໍພໍກັບອາຫານກໍຄື ເບິ່ງວ່າຮ້ານທົ່ວໆໄປຫັ້ນແຫຼະ Sticky Mango ມີຫຍັງຂາຍແດ່ ກໍມີຈືນໄກ່ ມີນ້ຳປັ່ນ ໝາກມ່ວງ ມີຫວດ ບໍ່ແມ່ນຂາຍເດ້ນີ້ ເອົາມາໂຊວ່າແມ່ນຮ້ານລາວ ມີເຂົ້າໜຽວໝາກມ່ວງ ແລ້ວກໍມີພວກອາຫານໄທ ອາຫານລາວ ຕຳບັກຫຸ່ງ ຂົ້ວເຂົ້າ ຜັດສະອິ້ວ ຜັດຂີ້ເມົາ ຜັດໄທ ແລ້ວກໍນ້ຳປັ່ນ ມີອາຫານເຂົາເຈົ້າກໍແຊບຢູ່ ກິນຜັດສະອິ້ວ ບໍ່ແມ່ນຜັດສະອິ້ວ ຜັດຂີ້ເມົາ ມັກອັນນັ້ນທີ່ວ່າເຂົາເຈົ້າຂົ້ວເສັ້ນມັນ ໄຟຮ້ອນໆ ຫອມໆ ນະ ເຂົາເຈົ້າໃສ່ກັບນ້ຳມັນ ໃສ່ກັບນ້ຳມັນໝາກງາ ມັນຄືວ່າເຮັດໃຫ້ຄວາມຊົງຈຳຄືນໄປຢູ່ເມືອງລາວ ຕອນທີ່ວ່າເຄີຍກິນຢູ່ຂ້າງໆໂຮງຊີເນແສງທະວີ ສາວຝຣັ່ງນີ້ລາວເຂົ້າມາ ລາວຢາກເຂົ້າມາກ້ອງ ກໍປະມານນີ້ແຫຼະ ຮ້ານ Sticky Mango ຮ້ານລາວເດີພວກເຈົ້າ ມາຊ່ວຍອຸດໜູນສະໜັບສະໜູນເຂົາເຈົ້າເດີ ລາວຊ່ວຍລາວ ເຂົາເຈົ້າຊິເຮັດອັນນີ້ ບາງເທື່ອທິດ ບໍ່ແມ່ນທິດ ເດືອນລະເທື່ອ ທີ່ວ່າມີດີເຈມາຮ້ອງເພງ ມາຟັງ ມາເປີດເພງໃຫ້ຟັງວ່າຊັ້ນຊະ ເຮົາກໍມາກິນເຂົ້າ ຊື້ເຂົ້າ ຊື້ນ້ຳຢູ່ໃນຮ້ານຫັ້ນ ມັນກໍມີຫຼາຍຮ້ານ ມັນບໍ່ແມ່ນມີແຕ່ຮ້ານສຳລັບ Sticky Mango ແຕ່ວ່າ Sticky Mango ເຂົາເຈົ້າ